ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງຝັ່ງລາວ ຝັ່ງໄທ ແລະ ທາງຕ່າງປະເທດ. ມື້ນີ້ສາວສຸກນະ ໃຫ້ບ່າວຕ້ອມເພິ່ນພາແມ່ຫວາໄປກວດເນາະພີ່ນ້ອງ, ໄປກວດຢູ່ໂຮງໝໍສາກົນເຊໂນ ຫຼືວ່າຄລີນິກໃຫຍ່ຂອງເຊໂນຫັ້ນແຫຼະ ທີ່ວ່າຫຼາຍໆຄົນເພິ່ນມັກໄປກວດເນາະ, ຄລີນິກລາວຫວຽດວ່າຊັ້ນຊະ. ໄປກວດຫາກະມາເນາະແມ່ເນາະ. ຈະຫາມາຮອດກໍອາບນ້ຳແລ້ວນີ້ລະແມ່ກະ ວ່າໄປກວດກໍເບົາໃຈແລ້ວ. ຕັ້ງແຕ່ພີ່ນ້ອງ FC ເຫັນຄລິບໂຕກຽວລົງໄປເນາະ ວ່າແມ່ຫວາບໍ່ສະບາຍຫັ້ນນະພີ່ນ້ອງ, ພີ່ນ້ອງ FC ເພິ່ນກະໂທເຂົ້າມາຖາມ ແຊັດເຂົ້າມາຖາມ ແມ່ຫວາເປັນຈັ່ງໃດເນາະ, ສາວສຸກກໍໄດ້ຢູ່ນຳແມ່ຢູ່ບໍ່ເນາະ ເພິ່ນວ່າເນາະ, ຮູ້ຂ່າວຢູ່ບໍ່ແມ່ຫວາບໍ່ສະບາຍ ເພິ່ນກໍຕິດຕໍ່ມາຖາມເນາະ. ເອົ້າ ສາວສຸກກະຕົກໃຈຢູ່ເດ້ພີ່ນ້ອງເອີຍ, ເພິ່ນຕິດຕໍ່ມາຖາມແບບເພິ່ນຄິດວ່າແມ່ຫວານະບໍ່ສະບາຍແຮງ ເພິ່ນກໍເລີຍຕິດຕໍ່ມາຖາມ. ທີ່ຈິງແລ້ວແມ່ຫວາກະບໍ່ສະບາຍຢູ່ ແຕ່ກະບໍ່ເຖິງຂັ້ນວ່າບໍ່ສະບາຍແຮງຂະໜາດນັ້ນຫັ້ນນະພີ່ນ້ອງ, ກະຍັງພໍໄປໄດ້ມາໄດ້ຢູ່ເນາະແມ່ເນາະ. ບໍ່ແມ່ນວ່າຊິນອນຕິດສາດຕິດໝອນ, ແມ່ນ ພໍໄປໄດ້ມາໄດ້. ສາວສຸກກະຍັງຢູ່ນຳຄອບຄົວຄືເກົ່າ. ພີ່ນ້ອງ FC ເພິ່ນບໍ່ເຫັນສາວສຸກໃນຊ່ອງໂຕກຽວ, ບາງເທື່ອເພິ່ນວ່າສາວສຸກນະໄປຢູ່ກັບສາມີລະບໍ່ ເພິ່ນວ່າເນາະ, ໄປຢູ່ທາງຄອບຄົວຜົວລະບໍ່ ຫຼັງຈາກແຕ່ງງານໄປ. ບໍ່ ສາວສຸກຍັງຢູ່ເຮືອນຄືເກົ່າເນາະພີ່ນ້ອງ, ບໍ່ໄດ້ແຕ່ງໄປຢູ່ທາງເຮືອນຝ່າຍຊາຍເນາະ, ແຕ່ງແລ້ວກໍຍັງຢູ່ເຮືອນໂຕເອງຄືເກົ່າເດີພີ່ນ້ອງ. ເລື່ອງແມ່ຫວາບໍ່ສະບາຍກະ ເພິ່ນກະບໍ່ສະບາຍອີ່ຫຼີ. ແລກໆເປັນຈັ່ງໃດກໍແມ່ຊ່ວງນີ້? ຊ່ວງນີ້ກະຍັງບໍ່ຫັນບໍ່ມັງຢູ່ ແອວນີ້ແຫຼະ. ເຈັບແອວເນາະ ເຈັບຫຼັງເນາະ. ເຈັບບ່ອນນີ້ແຫຼະ ກະດູກໂປ່ງນີ້ແຫຼະ. ທີແລກວ່າຊິອົດໃຫ້ວິດບຸນບ້ານກ່ອນນະແມ່ເນາະ. ແລ້ວບາດນີ້ອົດບໍ່ໄດ້ ມັນເຈັບແຮງເນາະ. ມັນກະອົດບໍ່ໄດ້ ແລ້ວກໍຈະໄປໃຫ້ມັນແລ້ວໝົດຊ່ວງ. ກໍເລີຍວ່າໄດ້ໄປກວດມື້ນີ້ ກະໂຕຖືກມື້ບຸນເລີຍນີ້ພີ່ນ້ອງ. ມື້ຕັ້ງກອງບຸນ ມື້ໂມ້ບຸນເລີຍນີ້. ສາວສຸກກໍເລີຍວ່າໄດ້ຢູ່ອັນເຮັດພາເຂົ້າລົງວັດລົງເພນ ໄປເບິ່ງບຸນນຳເພິ່ນຫັ້ນແຫຼະ. ງານບຸນຕ້ອງຊ່ອຍກັນເນາະແມ່ເນາະ, ຄົນລະໄມ້ຄົນລະມືປະບໍ່ໄດ້. ຍັງດີແຕ່ລູກຕາງໜ້າແມ່ໄດ້ແລ້ວ ແມ່ປະໄດ້ແລ້ວດຽວນີ້. ກໍເລີຍວ່າໃຫ້ບ່າວຕ້ອມເພິ່ນອັນພັກວຽກພີ່ນ້ອງ, ມື້ນີ້ໃຫ້ບ່າວຕ້ອມເພິ່ນພາແມ່ຫວາໄປກວດ. ທີແລກໄປກວດຄິດວ່າຊິບໍ່ດົນເນາະແມ່ເນາະ. ຄິດວ່າຊິບໍ່ດົນແລ້ວ ວ່າໄປກວດແລ້ວລະເອົາຢາລະມາ ບໍ່ແມ່ນ. ບັດນີ້ໄປກວດແລ້ວ ກວດຄົບວົງຈອນເລີຍ. ອັນນັ້ນ ໄປກວດແລ້ວພັດ ກວດເບິດ. ໄດ້ໃສ່ຢາ ໄດ້ນອນຕັ້ງແຕ່ 9 ໂມງເຊົ້າຈົນຮອດ 3-4 ໂມງແລງຈຶ່ງໄດ້ມາພີ່ນ້ອງ. ຄິດວ່າຊິບໍ່ດົນ. ໃສ່ສະໂລມ ໃສ່ເບິດສອງ. ໃສ່ສະໂລມໃສ່ຢາເນາະ. ໃສ່ສະໂລມໃສ່ຢາ ຫຼືວ່າໃສ່ນ້ຳເກືອຫັ້ນແຫຼະພີ່ນ້ອງ ເບິດສອງຖົງ ແລ້ວກໍໃສ່ຢາ. ສາວສຸກກໍຄິດວ່າຊິໄປກວດປະມານ 10 ໂມງ 11 ໂມງແລ້ວກະແລ້ວ. ບໍ່ແມ່ນພີ່ນ້ອງ ໄປກວດແລ້ວເພິ່ນພັດເບິ່ງອາການ ເພິ່ນກໍເລີຍໃສ່ຢາໃຫ້. ຄັນວ່າໄປດົນ ສາວສຸກກໍວ່າຊິໄປນຳ. ບັດນີ້ແຫຼະ ໄປເພິ່ນພັດໃຫ້ຢູ່ໃສ່ນ້ຳເກືອ ເພິ່ນກວດແລ້ວເນາະແມ່ເນາະ. ໃສ່ເກືອໃສ່ຢາແລ້ວ. ໃສ່ຢາ ຢາໃຫ້. ກໍເລີຍໄດ້ໃຫ້ບ່າວຕ້ອມແຫຼະພີ່ນ້ອງ ເຝົ້າແມ່ຫວາຄົນດຽວ. ໄດ້ຍ້ອນບ່າວຕ້ອມເລີຍພີ່ນ້ອງເອີຍ, ມັນຖືກຊ່ວງຍາກມື້ບຸນ ແລ້ວກໍຄິດວ່າໄປແລ້ວຊິບໍ່ໄດ້ກວດດົນ. ມາແລ້ວເພິ່ນພັດເບິ່ງຕາມອາການເນາະ, ເພິ່ນກໍໃສ່ຢາໃຫ້ເນາະແມ່ເນາະ. ແມ່ເຄີຍມາກວດຢູ່ນີ້ບໍ່? ໂດຍ ແມ່ຊື່ແນວໃດ? ແມ່ຊື່ຄຳຫວາ ແກ້ວຈະເລີນ. ແມ່ຄຳຫວາເນາະ. ໂດຍ. ຄຳຫວາ ແກ້ວຈະເລີນ. ແມ່ຈື່ວັນເດືອນປີເກີດບໍ່? ວັນເດືອນປີເກີດ. ໂດຍ ຈື່ບໍ່? ເກີດ ພ.ສ. 64. ວັນທີເດືອນຈື່ບໍ່? ວັນທີໃດ ເດືອນໃດ ຈື່ບໍ່? ວັນທີກໍບໍ່ຈື່ແລ້ວ. ດຽວເຮົາໃສ່ໃຫ້ເປັນວັນທີ 1 ເດືອນ 1 ເນາະ. ປີຫຍັງ? 1900 ໃດກໍແມ່? 1964. ແມ່ຢູ່ບ້ານໃດ? ຢູ່ບ້ານສະພານວິໄລ. ເມືອງອຸທຸມພອນແມ່ນບໍ່ແມ່? ແມ່ນ ເມືອງອຸທຸມພອນ. ຂໍເບີໂທລະສັບແດ່ເດີ. ເບີ ບີໂທ 98252008. 02098252008 ໄດ້ເນາະ. ແມ່ນໆ. Anh Phúc lấy chiếc nón của em luôn đấy, cái nón đưa 50 người nhá. ເຮົາອ້າປາກເດີ ອ້າປາກ ເອົາລີ້ນອອກມາໃຫ້ເພິ່ນເດີ. ບໍ່ແງນ ໜັງກະໂຕຊື່ໆ. ບໍ່ ອ້າປາກອອກມາເລີຍ. ເອີ ໂອເຄ ອ້າກວ້າງ ຮ້ອງເອ. ບໍ່ຕິງເດີ ບໍ່ຕິງ. ແລະບັດນີ້ສາວສຸກກະບໍ່ຄ່ອຍຮູ້ລາຍລະອຽດ ເພາະວ່າສາວສຸກບໍ່ໄດ້ໄປ ກໍເລີຍວ່າໃຫ້ບ່າວຕ້ອມແຫຼະ ເພິ່ນເຂົ້າໄປຟັງ ແລ້ວກະຖ່າຍວິດີໂອໄວ້ ເວລາໝໍຫວຽດເພິ່ນເວົ້າ ເພິ່ນແນະນຳເນາະ ກະມີຫຼາຍຢ່າງຫຼາຍແນວເນາະ. ເອົາໃຫ້ບ່າວຕ້ອມເພິ່ນມາເຂົ້າຄລິບນຳກັນ ວ່າເພິ່ນຈື່ໂຕໃດໄດ້ແດ່. ຈື່ບໍ່ໄດ້. ຈື່ບໍ່ຢາກໄດ້ບໍ່? ຈື່ບໍ່ໄດ້ ມັນຫຼາຍໂພດພີ່ນ້ອງ. ຫຼາຍຢ່າງບໍ່? ສະບາຍດີ ມື້ນີ້ກໍພາແມ່ເຖົ້າໄປກວດພີ່ນ້ອງ ຢູ່ຄລີນິກລາວຫວຽດ. ໄປກໍບໍ່ຈັກຫຼາຍຢ່າງຫຼາຍແນວ ບ່ອນເຂົ້າທຳອິດກໍໄປວັດຄວາມດັນ ແລ້ວກໍໄປຫາໝໍ ໄປຫາໝໍ ມັນກໍຖາມວ່າເປັນຫຍັງມານັ້ນນີ້ ແລ້ວເພິ່ນກໍໃຫ້ບ່າວຕ້ອມໄປຈ່າຍຄ່າເອໂກເນາະ ພຽງເນາະ. ຖືວ່າເຂົ້າໄປທຳອິດແມ່ນຍັງບໍ່ທັນເຮັດຫຍັງ ແມ່ນແບບວ່າກໍເຂົ້າໄປຫ້ອງ ເພິ່ນກໍເອີ້ນບ່າວຕ້ອມໄປເຄົາເຕີເນາະ ພຽງເນາະ. ເພິ່ນກໍໃຫ້ບ່າວຕ້ອມໄປຈ່າຍເງິນ ທຳອິດແມ່ນ 1,175,000 ເປັນເງິນກີບ. ແລ້ວກໍເພິ່ນຈັ່ງໄດ້ເອົາໃບໃຫ້ໄປເອໂກຢູ່ຫ້ອງນັ້ນຫ້ອງນີ້ ຖືວ່າສາມບ່ອນເອໂກພີ່ນ້ອງເນາະ. ເຂົ້າບ່ອນທຳອິດກະເອໂກວ່າ ເອໂກຫຍັງ ທ້ອງບໍ ເອໂກທ້ອງ ກ່ຽວກັບທ້ອງ. ດຽວສຸກຊິຂຶ້ນໃຫ້ພີ່ນ້ອງ FC ເບິ່ງເນາະ. ແມ່ນ ບ່າວຕ້ອມກໍໄດ້ຖ່າຍຄລິບໄວ້ ມາສອງ ແລ້ວກະສາມ ສີ່ ສາມ ພີ່ນ້ອງເນາະ. ມາເອໂກຫູ ດັງ ປາກ ຄົບໝົດເນາະແມ່. ມາສ່ອງເນາະ ສ່ອງໝົດ ສ່ອງດັງ ເລືອດມັນອອກຈາກໃສ ເລືອດທີ່ອອກໃນປາກ ມັນອອກຈາກໃສ. ເລືອດອອກ ແລະບ່ອນທີສາມ ອັນນີ້ ບ່ອນທີສາມແມ່ນບ່ອນເອໂກກ່ຽວກັບທ້ອງນີ້ນະ ພີ່ນ້ອງ ທ້ອງ ແລ້ວກະແບບຄົນທ້ອງ ມັນທ້ອງ ມັນຫຍັງ ຕັບໄຕອີ່ຫຍັງນະ ກວດເບິດ ກວດເບິດເລີຍ. ເພິ່ນອັນຕຣາຊາວເບິ່ງ ອັນໃນທ້ອງແມ່ວານີ້ນະ ພີ່ນ້ອງ ຫຼືວ່າໃນຫຼັງ ນ້ຳເອິກ ນ້ຳຊ່ວງ ນ້ຳຫຍັງ ເບິດເນາະ. ເອີ ສ່ອງເບິ່ງເບິດ. ແລ້ວບັດນີ້ອອກມາແຕ່ຫ້ອງເອໂກໂຕໜຶ່ງ ໂຕໝົດຊ່ວງໝົດຫຍັງ ຄິດວ່າເພິ່ນຊິໃຫ້ເມືອພີ່ນ້ອງ ເພິ່ນວ່າມາທາງນີ້ເດີ ວ່າໄປຂຶ້ນຕຽງ ໃຫ້ນອນໃນຕຽງ ແລ້ວເພິ່ນເອົາຢາມາໃສ່ເນາະ ພີ່ນ້ອງເນາະ. ຢາໃສ່ນີ້ບໍ່ແມ່ນນ້ຳເກືອເນາະ ພີ່ນ້ອງ ເປັນຢາມີແຮງ ແລ້ວກະຢາສະລາຍໜິ້ວ ບ່າວຕ້ອມເບິ່ງ ແລ້ວກະມີຢາທີ່ວ່າສັກອີກ ເຂົ້າໃນຫັ້ນແມ່ນຫ້າເຂັມ ຕາມທີ່ບ່າວຕ້ອມເບິ່ງ ບ່າວຕ້ອມບໍ່ໄດ້ຖ່າຍ ເພາະວ່າບໍ່ຈັກຢາກໂຊມແມ່ ໂຊມແມ່ເພິ່ນແດ່ ບໍ່ຈັກຢາກນັ້ນແດ່ນະພີ່ນ້ອງ. ມີຢາບຳລຸງຂ້າງຫຼັງອີກ. ແມ່ນ ມີຢາບຳລຸງ ມີຢາ ສາວສຸກຂ້ອຍບໍ່ໄດ້ໄປ ແຕ່ວ່ານ້ຳເກືອຫາບໍ່ມີ ເພິ່ນບໍ່ໄດ້ໃສ່ ບໍ່ມີເນາະ ບໍ່ແມ່ນເນາະ ແມ່ນວ່າເຂົ້າໃຈວ່ານ້ຳເກືອ. ບໍ່ແມ່ນ ເພາະມັນເປັນຫຼອດນ້ອຍ ຕະວິນຫັ້ນຫຼອດນ້ອຍ ແລ້ວກໍມາກໍໃຫຍ່ຂຶ້ນສ່ຳນີ້ແຫຼະ ຫຼອດສຸດທ້າຍຫັ້ນ ຈົນເພິ່ນບອກວ່າ 2 ໂມງເມືອ ບັດນີ້ເພິ່ນມາເປັ່ງແຮງ ແລ້ວແມ່ວາລະເຈັບແຂນ ເຈັບແຂນແລ້ວເພິ່ນມາເປັ່ງຄອຍບັດນີ້. ໂອ້ ເຈັບແຂນ ເປັ່ງຄອຍມັນກໍເລີຍໝົດຊ້າ. ໂອ້ ມັນເປັນນ້ຳຢາເດ້ ປະມານວ່າ ຮອບທຳອິດເປັນນ້ຳຢາ ແມ່ນ ເຈັບ ຢາລົງແຮງເນາະ ກໍເລີຍວ່າປັບໃຫ້ມັນຄ່ອຍ. ແມ່ນ ກໍປະມານນີ້ເນາະ. ເພິ່ນວ່າຖ້າເປັ່ງແຮງກໍຢ້ານເສັ້ນແຕກ ປານນັ້ນຍັງແຕກເດ້ ໃນຮອບສຸດທ້າຍ ໝໍມາເວົ້າວ່າຊິແກະແລ້ວນະ ແຕກເດ້ນີ້ ເລືອດອອກ. ໂອ້ ພໍດີບ່າວຕ້ອມກໍໄປບອກເພິ່ນມາປົດ ເພິ່ນກໍບອກວ່າມັນເປັນເສ ສັ້ນແມ່ມັນບາງ ຜູ້ເຖົ້າແລ້ວມັນແຕກງ່າຍ. ບໍ່ອັນຕະລາຍບໍ່? ບໍ່ ມັນ ເພາະວ່າສັ່ງປົດມັນກໍໝົດແລ້ວນະ. ຕອນສຸດທ້າຍແມ່ເພິ່ນກໍລຸກຢາກໄປຫ້ອງນ້ຳແລ້ວ ຕິງໄປຕິງມາມັນລະແຕກ. ໂອ້ ບໍ່ຕ້ອງກໍໄປເອີ້ນໝໍ ເອີ້ນໝໍມາປົດ. ຕົກໃຈແລ້ວເນາະແມ່ເນາະ. ເລືອດອອກ. ບັດປົດແລ້ວກໍເຊົາແລ້ວ ເລືອດອອກ ບໍ່ຕ້ອງກໍໄປບອກເພິ່ນວ່າຕິດອີກ ຕ້ອງກໍໄປຈ່າຍເງິນເທື່ອທີສອງ ເທື່ອສຸດທ້າຍ ເທື່ອສຸດທ້າຍກໍ ໝໍເພິ່ນເວົ້າວ່າເທົ່າໃດ 1,817,000 ຖືວ່າມື້ນີ້ ແມ່ວ່າຍັງບໍ່ໄດ້ຮູ້ລາຄາ ແມ່ວ່າບໍ່ຮູ້ລາຄາ. ຫາກໍຊິຮູ້ຕອນສາວສຸກເອົາໃບມາເບິ່ງ ສາວສຸກເອົາອັນມາເຊັກເບິ່ງວ່າເບິດເທົ່າໃດ ໄປອັນ ແມ່ນ ຄລີນິກລາວຫວຽດໃນມື້ນີ້ຫັ້ນນະພີ່ນ້ອງ. ແມ່ນ. ແລະບາດນີ້ເນາະ ມັນກະສົມລາຄາ ຈາກທີ່ສາວສຸກໄດ້ເບິ່ງວິດີໂອບ່າວຕ້ອມເພິ່ນຖ່າຍມາ ເພາະວ່າສາວສຸກບໍ່ໄດ້ໄປ ບ່າວຕ້ອມກະຖ່າຍວິດີໂອມາໃຫ້ເບິ່ງເນາະ ເຂົ້າຫຼາຍບ່ອນເນາະ. ແມ່ນ. ເພິ່ນກະພາໄປອັນ ປອດກໍຍັງດີ ຕັບອ່ອນໜ້ອຍໜຶ່ງ ແລ້ວກໍຄວາມດັນກໍບໍ່ມີ. ແມ່ເພິ່ນ ຕັບອ່ອນເພຍໜ້ອຍໜຶ່ງເນາະ. ແລະ ຄວາມດັນບໍ່ມີ ນິ້ວກະບໍ່ໄດ້ເຈັບ ເພິ່ນເວົ້າຍັງໂຊກດີແຕ່ມັນບໍ່ເຈັບ ແຕ່ຊິຖືກກິນຢາຫຍັງກໍບໍ່ຮູ້. ເພິ່ນໃຫ້ກິນຢາສະຫຼາຍນິ້ວແຫຼະ. ແລະສະຫຼຸບອອກມາແລ້ວນະພີ່ນ້ອງ ແມ່ວ່ານະ ເປັນນິ້ວໃນທໍ່ສົ່ງມາ. ຄືລ່າສຸດເນາະພີ່ນ້ອງ ກ່ອນທີ່ແມ່ວ່າຊິໄປຫາໝໍເນາະ ແມ່ວ່ານະນອນກາງຄືນ ແລະບາດນີ້ແຫຼະ ມັນມີແບບແນວກະດຶດຂຶ້ນມາໃນຄໍ ຄືຊິໄອບໍ? ຄືຊິໄອ ກະດຶດຂຶ້ນມາ ໂອ້ຍ ເປັນຕາຂີ້ດຽດແທ້ວ່າ ລຸກໄປວ່າ ລຸກໄປແລ້ວໄປຖົມເບິ່ງ ມັນມີເລືອດ ເປັນເລືອດ ເປະອອກ ເປະອອກ. ມີເລືອດອອກໜ້ອຍໜຶ່ງ. ຫ້າບາດຖົມຈັ່ງເບິດເລືອດນັ້ນນະ ເພິ່ນເວົ້າວ່າບໍ່ອັນຕະລາຍເດີ ເພິ່ນວ່າ ຕົວນີ້ບໍ່ຕົກໃຈ. ດີແລ້ວມັນອອກເນາະ ມັນອອກ ເລືອດບໍ່ຂັງ. ມັນເຈັບຫົວແລ້ວມັນອອກທາງພີ້ ເພິ່ນວ່າອອກ. ແລ້ວເພິ່ນວ່າມີເສັ້ນເລືອດຝອຍແຕກທີ່ດັງ ແຕກໜ້ອຍໜຶ່ງ. ແບບຕອນຍັງນ້ອຍ ແບບເລືອດດັງອອກ ຖ້າວ່າເຮົາເຮັດອັນນີ້ມັນຊິໄຫຼລົງຄໍ. ເຄີຍບໍ່ເລືອດດັງອອກ ແບບຕາມມັນຕາມນີ້ເລືອດດັງອອກນະເນາະ ມັນກໍເລືອດທຳມະດາ ເລືອດຝອຍທຳມະດາເພິ່ນວ່າ. ກໍມີເລື່ອງຕົວນີ້ເຂົ້າມານຳ ທີ່ວ່າແມ່ວ່າບໍ່ສະບາຍ ກໍເລີຍໄປກວດເບິ່ງວ່າເປັນຫຍັງແທ້ ເລືອດອອກໃນໃສເນາະແມ່ເນາະ. ຈະຮູ້ວ່າເລືອດມັນອອກມາຈາກໃສ ມັນອອກມາຖົມ ອອກຖົມ ອອກເລືອດ ໂອ້ ເປັນປອດບໍ່ ແມ່ກໍວ່າແນວນີ້. ຢ້ານເປັນປອດຄືແຕ່ເກົ່າ ແມ່ວ່າເຄີຍເປັນປອດ ເຄີຍໄປປົວແລ້ວເຊົາແລ້ວ ສະໄໝຕອນພໍ່ຍັງຢູ່ເນາະ ພໍ່ພາໄປປົວ. ໄປກວດກໍສະຫວ່າງໃຈແລ້ວວ່າ ມີແຕ່ເພິ່ນບອກໃຫ້ບຳລຸງເທົ່ານັ້ນ ບຳລຸງວ່າ ບຳລຸງຫຍັງແມ່ ລູກເພິ່ນບອກແມ່. ບຳລຸງແມ່ນຫຍັງ ໝາກກ້ຽງ ໝາກຫຍັງນັ້ນແຫຼະເພິ່ນເວົ້າ ໝາກໄມ້ ໝາກໄມ້. ລຸງຫຼາຍກໍບໍ່ໄດ້ ຢ້ານເບົາຫວານ. ແມ່ນ ຢ້ານເບົາຫວານ ໝາກກ້ຽງ. ກິນແລ້ວເລັກນ້ອຍ. ແລ້ວເພິ່ນກໍວ່າກິນຫຼາຍບໍ່ໄດ້ເດ້ ຜິດເບົາຫວານ ເພິ່ນກໍເວົ້າຢູ່ແນວນັ້ນ. ບໍ່ຕ້ອງກໍຈະຂາຍຢູ່ ແບັດໂທລະສັບເບິດ ເບິດສອງເຄື່ອງແລ້ວມື້ນີ້ນະ. ຄືໂລກປະຈຳຕົວແມ່ວ່າເບື້ອງຕົ້ນເລີຍນີ້ ຄືເປັນໂລກເບົາຫວານເນາະພີ່ນ້ອງ. ຕໍ່ມາເນາະ ກະໄປຫາໝໍຕອນປ່ວຍຕິດອັນເຊື້ອໃນກະແສເລືອດ ໝໍກໍວ່າມີນິ້ວ ເປັນນິ້ວນຳ ແຕ່ຕອນນັ້ນແມ່ວ່າກໍຍັງບໍ່ທັນເຈັບ ຍັງບໍ່ທັນເອະໃຈປານໃດ ຈົນຕອນນີ້ເພິ່ນອັນເອະໃຈ ແລ້ວກໍຈຶ່ງໄດ້ໄປກວດ ແລ້ວກໍແມ່ນແທ້ເປັນນິ້ວ. ແມ່ນ. ແລ້ວບາດນີ້ໝໍເພິ່ນກໍຈັດຢາໃຫ້ ຢາກໍ ຫຼາຍບາດນີ້ ສົມລາຄາໄດ້ຫຼາຍຢ່າງແທ້. ຫຼາຍຢ່າງ. ຢາກໍທັງເບິດນີ້ກໍລ້ານປາຍ ຫຼືວ່າ 1,800-1,900 ເພິ່ນກໍໃຫ້ຢາສະຫຼາຍນິ້ວມາເນາະ ນີ້ເດ້. ກິນເທື່ອດຽວບໍ່ໄປຕໍ່ເລີຍແລ້ວ. ຕົວນີ້ຊິແມ່ນຢາສະຫຼາຍນິ້ວ. ນີ້ຄືຫວ່ານທີ່ເຮົາເຄີຍເຫັນຕາມໜ້າເຮົາເດ້ແມ່ນີ້. ນີ້ພີ່ນ້ອງ ໄດ້ຢາສະຫຼາຍນິ້ວ ແລ້ວກະມີຢາອີ່ຫຍັງນີ້ແຫຼະນີ້ເດ້. ດຽວເຮົາຊິໂທຖາມເພິ່ນລາຍລະອຽດອີກ ຖ້າເຮົາບໍ່ເຂົ້າໃຈວ່າໂຕໃດແດ່. ມັນມີກ່ອງໂຕນີ້ອີກ ເບິດພັນ ເກືອບ 2000 ປ້າ ຄ່າຢາເນາະແມ່ເນາະ. ໂອ້ ກິນແລ້ວກະໃຫ້ມັນດີແລ້ວ ບາດນີ້ເຊົາ. ເພິ່ນຄິດເປັນຄົນບ້ານໄກ ຊິເອົາເທື່ອດຽວລະເຊົາເລີຍ. ແລ້ວເພິ່ນຊິໂທຕິດຕາມອາການໄດ໋ພີ່ນ້ອງ ຄລີນິກອັນນີ້ເພິ່ນບໍ່ໄດ້ປະໄດ໋ ແບບວ່າເພິ່ນຊິໂທມາເຊັກອາການຕະຫຼອດ ບໍ່ດີແລ້ວຈຶ່ງໄປຫາເພິ່ນອີກເນາະ. ບ່າວຕ້ອມພາສາວສຸກໄປກໍຍັງມື້ດຽວ ມື້ສອງກິນຢາແລ້ວກໍເຊົາ ໄຂ້ເລີຍ ໄຂ້ສາມມື້. ສາວສຸກກະໄປກວດຢູ່ນີ້ແຫຼະ ສາມມື້ ເບິດລ້ານປາຍໆເນາະ. ເຊົາ ກິນຢາເພິ່ນວາງໃຫ້ ເພິ່ນວາງໃຫ້ຖືກວ່າຊັ້ນຊະພີ່ນ້ອງ. ຖ້າວ່າກິນແລ້ວດີມັນກະໂອເຄນະແມ່ເນາະ. ແບບວ່າ ເພິ່ນບໍ່ໄດ້ເຊັກຫຼາຍປີຫຼາຍຫຍັງ ຄືເພິ່ນເວົ້າ ບໍ່ໄດ້ເຊັກຫຼາຍປີ ບັດເຊັກແລ້ວມັນກໍເສຍຫຼາຍແບບນີ້. ແມ່ນ ແບບດຽວກັນ ເພິ່ນກໍຍົກຕົວຢ່າງເລື່ອງລົດເລື່ອງລາງ ເພິ່ນເວົ້ານັ້ນນີ້ ຄັນເຮົາບໍ່ໄດ້ເຊັກແລ້ວມາເຊັກບາດດຽວມັນກໍເສຍຫຼາຍ ເພິ່ນວ່າ. ເຊັກອອກມາແລ້ວ ບໍ່ໄດ້ເຊັກ ເປັນລາຍໂລກບາດ ນີ້ ດີແລ້ວເພິ່ນວ່າເຮົາມາເຊັກເລີຍນະ ຖ້າບໍ່ມາເຊັກອັນນັ້ນລະຄົນຕາຍເອົາ ຕາຍເອົາ ບໍ່ເຊັກ. ເພິ່ນກໍວາງຢາໃຫ້ເນາະແມ່ເນາະ. ກໍຖືວ່າເພິ່ນກວດລະອຽດພີ່ນ້ອງ ສົມລາຄາເນາະ ເບິດເກືອບ 5000 ກວດແລ້ວແບບຮູ້ເບິດຫຼາຍຢ່າງ. ເຄື່ອງໃນໝູ່ນີ້ມັນຮູ້ເບິດ ຂ້າງໃນທີ່ເຈັບ ເອັກໂກທ້ອງເບິ່ງຄັກແນ່ ທັງງຽງເບິ່ງກໍເຊົາເບິ່ງຕົວນີ້ອີກ ໄລ່ທ້ອງໄລ່ເຫັນບໍ່ໄດ້ບໍ່ໄດ້ ມັນເຈັບມັນປວດ. ກໍເລີຍວ່າ ບ່າວຕ້ອມຫັ້ນເປັນຜູ້ຕັດສິນໃຈພາໄປນີ້ເລີຍ ມັນຈຶ່ງລະອຽດ. ຄັນຊິໄປໂຮງໝໍທະຫານ ໂຮງໝໍກຸ່ມບ່າວຕ້ອມນະ ຄື ໄປກໍມີແຕ່ກວດເລືອດ ເຄີຍໄປ ວັດຄວາມດັນກໍທຳມະດາແຫຼະ ເພາະວ່າຄົນຍັງຍ່າງຍົງໆຢູ່ເດ້ພີ່ນ້ອງ ເພິ່ນກໍບໍ່ມາກວດຫຍັງແມ່ເຖົ້ານັ້ນແຫຼະ ວັດຄວາມດັນກໍຍັງບໍ່ລະອຽດ ອັນນີ້ໄປເຂົາເອັກໂກ ເອັກໂກ. ກໍເລີຍຢາກໄປບ່ອນມັນສຸດ ທີ່ໝໍເວົ້າໃຫ້ຟັງໂລດວ່າ ມັນມີໂລກຫຍັງແດ່ ມັນເປັນຫຍັງແດ່. ແມ່ນ ບໍ່ແມ່ນວ່າລູກສຸກບໍ່ຢາກໄປ ລູກດຽວບໍ່ຢາກໄປ ບາດນີ້ພາບຸນຢູ່ບ້ານ ແລ້ວໃຫ້ພໍ່ຕ້ອມນີ້ພາແມ່ໄປກໍໄດ້ ເພາະວ່າແມ່ກໍຍັງຍ່າງໄດ້ ໝານ້ອຍກໍສໍ້ກ້ອງພີ່ນ້ອງເອີຍ. ສຸກກໍຢູ່ເຮືອນທຳບຸນ ຕະກີ້ກໍຢູ່ເຮືອນທຳບຸນ ເຮັດນັ້ນເຮັດນີ້ນຳບ້ານນຳເມືອງເພິ່ນໃຫ້ແລ້ວບຸນ. ຕອນແລກນີ້ກໍໂຕກຽວກໍກຳລັງຕຽມຂອງໄວ້ລົງຈັງຫັນມື້ອື່ນເດນີ້ພີ່ນ້ອງ ເພາະວ່າແຂກຄົນມາຫຼາຍ ມື້ອື່ນນະເປັນມື້ໃສ່ບາດ ແລ້ວກະເປັນມື້ອັນແລ້ວບຸນ ເຮົາຕ້ອງໄດ້ແຕ່ງຂ້າວພະນ້ຳ ແຕ່ງເຄື່ອງໃສ່ບາດ ແຕ່ງເຄື່ອງລົງຈັງຫັນ ກັນເພນ ຍາຄູຫຼາຍມື້ອື່ນ. ຈັກໜ້ອຍສາວສຸກກໍຊິລົງໄປໂມ້ບຸນແລ້ວນີ້ພີ່ນ້ອງ ເອົາຂັນເອົາຫຍັງລົງໄປໂມ້ບຸນນຳເພິ່ນແລ້ວນີ້ ຍັງບໍ່ໄດ້ໂມ້ ມື້ເຊົ້ານີ້ໄປກັນ ຄາແຕ່ເອົາຜ້າໂຕກຜ້າເຂົ້າ ບໍ່ໄດ້ເອົາ ບໍ່ຖືຮອດຂັນ ກໍເລີຍວ່າຊິໄປໂມ້ຕອນແລງ. ໄປກວດມາແລ້ວ ແລ້ວກໍໂລ່ງໃຈເນາະ. ມີແຕ່ວ່າເພິ່ນເວົ້າວ່າ ກັບເພິ່ນບໍ່ໄດ້ບອກວ່າແພ້ນັ້ນແພ້ນີ້ບໍ່ ກຳລັງບໍ່ ເປັນຫຍັງ ເພິ່ນກໍມີແຕ່ເອົາຢາບໍ່ໄດ້ແພ້ປົວໃຫ້ແລ້ວ ແມ່ນໆ ກຳລັງບຳລຸງໃຫ້. ຖ້າເບິ່ງແມ່ຢາ ແມ່ຫວາເພິ່ນໃສ່ຢາແລ້ວຫ້າຫຼອດແລ້ວ ຢາທີ່ວ່າດີໆແລ້ວ ເພິ່ນກໍໃສ່ໃຫ້ ທີ່ມັນຖືກກັບໂລກຫັ້ນແຫຼະພີ່ນ້ອງ. ແມ່ນ ຟັງເບິ່ງວ່າເພິ່ນຊິ ອາການຊິສົດຊື່ນຂຶ້ນ ຊິກະປີ້ກະເປົາບໍ່ ຟັງເບິ່ງ. ໄດ້ໄປຫາໝໍແລ້ວກໍໂລ່ງໃຈ ພີ່ນ້ອງ FC ກໍຖາມເຂົ້າມາຫຼາຍ ເພິ່ນເປັນຫ່ວງ ເພິ່ນຢາກໃຫ້ໄປກວດຢູ່ໄທພຸ້ນແຫຼະ ແບບວ່າມັນຈຶ່ງລະອຽດ ເພິ່ນວ່າ. ແມ່ຫວາກໍຢາກໄປຢູ່ ແຕ່ຍັງຍາກ. ມັນກະ ເພິ່ນຕັ້ງຄລີນິກລາວຫວຽດຂຶ້ນມາ ກະໄປຫາຕັ້ງນີ້ ຄລີນິກໃຫຍ່ອັນນີ້ນະ ຄລີນິກລາວຫວຽດ ກະຄົນກະດີຫຼາຍຄົນ ຊ່ອງກະຮູ້ຈັກ ແຕ່ວ່າແມ່ກະບໍ່ໄດ້ບອກວ່າແມ່ເປັນກະລັງ ເພິ່ນກະຍັງຮູ້ຄືເກົ່າ. ແມ່ວ່າບໍ່ໄດ້ບອກອາການຫຍັງ. ແອວນີ້ຫັກກະບໍ່ໄດ້ບອກເພິ່ນ ເພິ່ນວ່າ ເອັກໂກອອກມາໂລດ ເອັກໂກອອກມາລະເຟືອກນີ້ຫັ້ນບໍ່ແຂງແຮງ ແມ່ວ່າ ໂດຍສະເພາະແມ່ກະບໍ່ຫັນບໍ່ແຮງ ເບິ່ງແມ່ຍ່າງໄປຍ່າງມາ ເຂົາເຄີຍຖືກງົວຊົນ ມັນແຮງເບື້ອງດຽວ ງົວຊົນແລ້ວກະດູກມັນຫຼຸບເຂົ້າບາດ ຫັກເລີຍແລ້ວ. ນັ້ນແຫຼະ ກະດູກບໍ່ສະເໝີດຽວລະເດ້. ເພິ່ນວ່າແຂງແຮງເດີເບື້ອງນີ້ຫັ້ນ ມັນແຂງແຮງແຕ່ເບື້ອງນີ້ແຫຼະ ແມ່ກໍວ່າແມ່ນແຫຼະ ບໍ່ໄດ້ບອກເພິ່ນ ເພິ່ນກໍວ່າຖືວ່າເພິ່ນຮູ້ໝົດ. ກໍປະມານນີ້ເລີຍພີ່ນ້ອງ ຫຼັງຈາກໄປຫາໝໍແລ້ວເນາະ ກະໄດ້ຮູ້ຜົນຫຼາຍຢ່າງ ພີ່ນ້ອງ FC ທີ່ວ່າເພິ່ນເປັນຫ່ວງຖາມຂ່າວໆເຂົ້າມາ ເພິ່ນຢາກຮູ້ວ່າແມ່ຫວາເປັນຫຍັງເນາະ ເພິ່ນກໍຢາກໃຫ້ໄປກວດ ແມ່ນຄວາມເພິ່ນແຫຼະພີ່ນ້ອງເອີຍ. ແມ່ຫວາກໍເຖົ້າແກ່ຫຼາຍແລ້ວເນາະ ອາຍຸກໍ 62 ປີແລ້ວປີນີ້ ເວລາແບບອາຍຸຫຼາຍ ມັນກໍຊິມີການແບບເສື່ອມຕາມສະພາບ ຄືເພິ່ນວ່າ. ໂຄດນຳລ້ຽງລູກກໍປານນັ້ນ ອີຫຍັງ ເປັດ ໂອ້ຍ ເປັດບິນ. ເວົ້າໄປເວົ້າມາແລ້ວກໍຄ່ຳລົງລິບໆ ລິບໆ ກະສຸກກໍຊິຕຽມລົງໄປໂມ້ບຸນແລ້ວບາດນີ້. ແມ່ຫວາກໍໄດ້ຢາກິນຫຼາຍຢ່າງ ເລີ່ມກິນມື້ແລງບໍ່ແມ່? ອ່ານເບິ່ງຕາມນັ້ນແຫຼະ. ຈະໃຫ້ໂຕກຽວອ່ານ ອ່ານເບິ່ງແລ້ວກິນ. ໂຕກຽວອ່ານ ຄັນວ່າບໍ່ເຂົ້າໃຈກໍໂທຖາມເພິ່ນ ໂທຖາມໃນເບີ. ມັນຫຼາຍໆ ທີ່ບໍ່ຢາກເຂົ້າໃຈນະຕິ. ເພາະວ່າຕອນ ທີແລກບ່າວຕ້ອມບໍ່ກ້າບອກ ຢ້ານແມ່ຫວາບໍ່ສະບາຍໃຈເລື່ອງລາຄາໄປມື້ນີ້. ກະບອກ ກະເວົ້າຄວາມຈິງນີ້ແຫຼະ ກະສົມລາຄາແລ້ວ ແມ່ເພິ່ນວ່າ. ສົມ ເພິ່ນກະກວດເບິດ ແລ້ວອີຫຍັງເປັນແນວໃດເພິ່ນກະບອກເບິດ ຮູ້ເບິດ. ຕັບກະອ່ອນໜ້ອຍໜຶ່ງເພິ່ນວ່າ ຕັບອ່ອນເພຍ. ກະຖືວ່າແຂງແຮງຢູ່ເດ້ ແມ່ຫາກເປັນເບົາຫວານໄດ້ 20 ກວ່າປີແລ້ວ ກະຕັບຍັງບໍ່ໄດ້ອ່ອນເພຍຫຼາຍ ອ່ອນເພຍໜ້ອຍໜຶ່ງ ກະຊິບຳລຸງ ກະຊິຄ່ອຍໄຄຂຶ້ນເພິ່ນວ່າ. ຄລີນິກ ມັນເປັນຄລີນິກຕັ້ງໃໝ່. ໄປຮອບໜ້າກໍບໍ່ໄດ້ກວດຫຼາຍປານນີ້ ຄັນວ່າບໍ່ສະບາຍກໍ ອັນນີ້ຖືວ່າໄດ້ກວດໄດ້ຮູ້ຜົນແລ້ວ ເພິ່ນກໍຊິໂທຕິດຕາມອາການວ່າເປັນຈັ່ງໃດ ເປັນຈັ່ງໃດ ຍັງເຈັບໂຕໃດຢູ່ເນາະ. ບາດແລ້ວກະຄືສາວສຸກນີ້ແຫຼະ ເພິ່ນກໍໂທມາຖາມສອງສາມເທື່ອ ວ່າເປັນຈັ່ງໃດ ດີຂຶ້ນແລ້ວບໍ່ເນາະ ເພິ່ນກໍຕິດຕາມອາການເນາະ. ຍັງເທົ່າແຕ່ເຈັບຄໍໜ້ອຍດຽວດອກພີ່ນ້ອງ ຍັງບໍ່ທັນໄດ້ເຊົາຄັກ. ອ່ານເບິ່ງ ໄຂ້ອີ່ຫຍັງຫັ້ນເຊົາເບິດແລ້ວເນາະ. ໄປຫັ້ນໄດ໋ ເດີ ໄປເຊົາເດີ ເຊົາເບິດແລ້ວ. ມື້ນີ້ກໍໄດ້ຍ້ອນບ່າວຕ້ອມນີ້ແຫຼະພີ່ນ້ອງ ພາໄປ. ໂອ້ຍ ລູກກໍພາໄປເດ້ ແມ່ນລະ ແມ່ວ່າຢູ່ພາໄປເບິ່ງ ທີແລກກໍວ່າຊິໃຫ້ແລ້ວບຸນຈຶ່ງຊິໄປ ຄັນແລ້ວບຸນກໍພໍດີສາວສຸກກໍໄດ້ໄປເລີຍ. ອັນນີ້ມັນພັດຄາບຸນ ລູກສາວ ລູກນີ້ລູກນາງກໍ ຄັນບໍ່ເລືອດມັນອອກ ເຂົາກໍບໍ່ເນັ້ນຢາກໃຫ້ໄປກໍໄດ້ ເລືອດມັນເລືອດຫຍັງແນ່ ໄປເບິ່ງກ່ອນ ໄປກວດເບິ່ງກ່ອນ ເຖິງ ເອີຍ ມີເອື້ອຍນາງເພິ່ນກໍວ່າ ຄັນບໍ່ໄປກວດຢູ່ລາວແລ້ວ ຂ້າມມາກວດຢູ່ນະຄອນພະນົມ ເພາະວ່າໂຕເລືອດອອກຢ້ານແດ່ເນາະ ບໍ່ຮູ້ສາເຫດ ດຽວຊົມອອກແດງ ແມ່ນ ອອກແດງ ອ້າວ ຕົກໃຈນະ ໝໍວ່າກໍເລີຍບໍ່ຢາກໄປໄກ ໄປເວົ້າສູ່ໝໍຟັງ ໝໍກໍຍັງຕົກໃຈວ່າເລືອດອອກ ມີເລືອດອອກເນາະ ບັດເພິ່ນສ່ອງ ເອີ ເພິ່ນສ່ອງເບິ່ງຫຍັງວ່າປົກກະຕິ ເພິ່ນວ່າ ເປັນບາດບໍ່ ແຕ່ມັນຮອຍເລືອດຜູ້ດັງມັນເຄີຍອອກ ແມ່ກໍເຄີຍອອກຢູ່ແຕ່ກີ້ ເພິ່ນວ່າດາວຄືດວງ ເພິ່ນວ່າ ບັດນີ້ມັນເຖົ້າມາເພິ່ນກໍ ມັນກໍຍັງອອກວ່າໃຫ້ເຫັນ ໃຫ້ເຫັນຢູ່ຂອງເກົ່າ ເພິ່ນວ່າເຄີຍເປັນ ແຕ່ມັນເຄີຍອອກແລ້ວ ເພິ່ນວ່າ ຍັງດີຢູ່ ບໍ່ແມ່ນມັນເລືອດເປັນລາຍຫັ້ນນາ. ໄປກວດໄກໆກ່ອນເນາະແມ່ເນາະ ແມ່ຈຶ່ງໄປ ຖ້າມັນດີ ໄກ ດີຢູ່ນີ້ ຄົນກໍດີຫຼາຍຄົນຢູ່ ແມ່ນ ຄົນດີຫຼາຍຄົນ ຄົນຈັ່ງນິຍົມມາ ມີແຕ່ຜູ້ເຖົ້າຜູ້ແກ່ແຫຼະພີ່ນ້ອງເອີຍ ມາກວດມາອັນນັ້ນ ຫຼາຍຄົນ ທັງໂຮງໝໍເນາະ. ໂອ້ ແບບໃຫຍ່ໄດ໋ ຄລີນິກເພິ່ນພີ່ນ້ອງ ບໍ່ແມ່ນນ້ອຍໄດ໋ ໃຫຍ່ເຕີບ. ແພດໝໍ ແພດໝໍກໍຫຼາຍ ບໍລິການດີ ບໍລິການດີ ໃສ່ໃຈ ວ່ອງໄວ ເທົ່າແຕ່ຊ້ານຳໃສ່ຢາຊື່ໆ. ສາວສຸກຄິດວ່າຊິໄວ ຄືສາວສຸກໄປ ສາວສຸກໄປຊົ່ວໂມງດຽວ ເພາະວ່າເຮົາບໍ່ໄດ້ໃສ່ຢາເນາະ ກວດແລ້ວ ແລ້ວກໍມາ. ອັນນີ້ເຫັນແລ້ວເພິ່ນບຳລຸງອັນນັ້ນໃຫ້ ບຳລຸງອັນນີ້ໃຫ້ ເອົາຢາອັນນັ້ນຫັ້ນ ໂອ້ ເປັນ ມັນເປັນນ້ຳຢາ ເຈັບເດີ ຢານະ ຢາພວກນ້ອຍນະ ເຈັບ. ເຂົ້າເສັ້ນເລືອດແລ້ວເຈັບແລ້ວເນາະ. ກໍປະມານນີ້ເລີຍເນາະພີ່ນ້ອງ ອາການຂອງແມ່ຫວາເນາະ ກະຕາມພາສາຜູ້ເຖົ້ານີ້ແຫຼະພີ່ນ້ອງເອີຍ ກະຄ່ອຍໆກວດໄປປົວໄປ. ຟັງຄວາມລູກຢູ່ ແມ່ກໍຟັງຄວາມ FC ໄປກວດ. ແມ່ນ ພີ່ນ້ອງ FC ກໍບອກໃຫ້ໄປກວດ ພີ່ນ້ອງ FC ກໍໂທມາລົມມາຄຸຍ ແນະນຳກັບແມ່ຫວາຢູ່. ແມ່ກໍຟັງ ເຄີຍດີນຳພີ່ນ້ອງ FC ມີກຳລັງໃຈນຳພີ່ນ້ອງ FC ປ່ວຍເທື່ອໃດກໍມີແຕ່ພີ່ນ້ອງ FC ໃຫ້ກຳລັງໃຈ ແມ່ຫວາກໍດີ ດີມາ. ໂອ້ຍ ບຸນຫຼາຍເດ້ແມ່. ລູກໃສ່ລູກວ່າແມ່ອີ່ນາຍບຸນຫຼາຍ ເຈົ້າໃຫ້ແມ່ບຸນຫຼາຍ ວ່າບຸນຫຼາຍແລ້ວ ຕີນກໍດີມາ ພີ່ນ້ອງ FC ກໍຊ່ອຍຊູກຳລັງຈິດກຳລັງໃຈ ປົວດີມາຄູ່ທີ່ຄູ່ເທື່ອ. ບັດນີ້ກະແມ່ວ່າກະກຳລັງໃຈວ່າດີຢູ່ ເຊົາແລ້ວບັດນີ້ ກິນຢາແລ້ວກະເຊົາແລ້ວ. ກິນຢາເຂົ້າແລ້ວກະເຊົາແລ້ວບັດນີ້ ເພາະວ່າແຕ່ດົນແລ້ວເນາະ ແຕ່ໄປໄທພຸ້ນ. ໂອ້ ບໍ່ໄດ້ໄປ ແຕ່ໄປໄທພຸ້ນ ແລ້ວກໍບໍ່ໄດ້ໄປ ຫາກໍໄປ. ບໍ່ແມ່ນບໍ່ 3 ປີ. ດົນເລີຍພີ່ນ້ອງ ແຕ່ດົນເລີຍ ແຕ່ແມ່ວ່າໄປມຸກ ແລ້ວກໍບໍ່ໄດ້ໃຊ້ຢາອີ່ຫຍັງອີ່ຫຍັງ ແຕ່ຮ່າງກາຍກໍບໍ່ໄດ້ໃຊ້ຫຍັງ ກໍອ່ອນເພຍລົງໄດ້ ໂຕກໍໄດ້ອ່ອນເພຍລົງ. ແມ່ນແຫຼະ ເຖົ້າແລ້ວກໍຕ້ອງໄດ້ຢູ່ກັບຢາເດ້ພີ່ນ້ອງເນາະ. ເພິ່ນວ່າຄືລົດຫັ້ນແຫຼະ ບໍ່ສ້ອມແປງມັນກໍ ບໍ່ໄປເຊັກຈັກເທື່ອເລີຍເນາະ. ໄປເຊັກມັນກໍເສຍແບບນີ້ ມັນກະ ເຊັກຮ່າງກາຍ ບໍ່ດີ ບໍ່ໄປເຊັກເພິ່ນວ່າ. ກໍປະມານນີ້ເລີຍເນາະພີ່ນ້ອງ ໄປກວດມາແລ້ວ ອາການຂອງແມ່ຫວາ ກະຂອບບຸນຂອບຄຸນທຸກກຳລັງໃຈທີ່ສົ່ງເຂົ້າມາໃຫ້ແມ່ຫວາເດີ. ຈັ່ງໃດກະໃຫ້ແມ່ຫວາເພິ່ນຫາຍດີຫາຍເຊົາ ສະບາຍດີ ເຊົາໄວໆຊະ. ຂອບຄຸນ ຂອບຄຸນພີ່ນ້ອງທີ່ໄທ ທີ່ລາວ ຕ່າງປະເທດ ບອກແມ່ຫວາໃຫ້ໄປກວດ ບໍ່ໃຫ້ເປັນຫຍັງ ໃຫ້ດີໃຫ້ເຊົາ ໃຫ້ກຳລັງໃຈແມ່ຫວາໃຫ້ດີໃຫ້ເຊົາເດີ. ສາທຸ ໃຫ້ອາຍຸໝັ້ນຂວັນຍືນເດີ ພີ່ນ້ອງ FC ກັບແມ່ຫວາ ແມ່ຫວາໃຫ້ໄດ້ຢູ່ໄປດົນໆນຳພີ່ນ້ອງ FC ເດີ. ສຳລັບຄລິບນີ້ຂໍຕົວລາໄປກ່ອນເດີພີ່ນ້ອງ ເປັນກຳລັງໃຈໃຫ້ສາວສຸກດ້ວຍກັນ ບໍ່ຂ້າມໂຄສະນາເດີ. ສະບາຍດີ ສະບາຍດີ ບາຍບາຍ.